ອານາຈັກລາວ ໄປກ່າວຫາວ່າເຂົາເປັນຄອມມິວນິດເບິດບ້ານນີ້ ເຈົ້າຊິຈັບເຂົາເບິດບ້ານໄດ້ບໍ່? ຊິແມ່ນໝາຂຶ້ນຫົວຕິ ຂີ້ໝາຂຶ້ນຫົວຕິຫັ້ນນະ ຄວາມຢ້ານ. ເຂົາເວົ້າມາມັນຫຼອນແລ້ວຫັ້ນນະ ຖືວ່າມັນຫຼອນແລ້ວໄດ໋ຫັ້ນນະ. ຢາກໃຫ້ແຕ່ໝູ່ຝັງໂຕ ຢາກໃຫ້ແຕ່ເບິ່ງບັ້ງໄຟດອກເພິ່ນ ຢາກໃຫ້ຕັ້ງແຕ່ມັນຍືນວັນທີ 2 ທັນວາຫັ້ນ. ແຕ່ບັດຟັງອີກຄັ້ງໜຶ່ງເພິ່ນບໍ່ໃຫ້ຟັງ ເພາະວ່າເພິ່ນຕົວະເດ້. ນີ້ແຫຼະພີ່ນ້ອງ ຢ້ານ ເພິ່ນຢ້ານລຸງ. ສະບາຍດີອາລິວ. ບັກທອງລຸນຢ້ານແລ້ວ ຄັນເປັນແບບນັ້ນ ມັນຢ້ານລຸງແລ້ວ. ແຕ່ວ່າແນວໃດກໍຕາມ ຄັນບັກຣັດເຊຍຕາຍຫັ້ນນະ ບັກຣັດເຊຍຕາຍວັນທີ 2 ທັນວານີ້ນະ ແຕ່ນີ້ໄປນະ ລັດຖະບານລາວຫັ້ນນະ ລົ້ມແຫຼງແຫງ່ງໂລດ ຕາຍໄປແຫງ່ງ ຫັນໃຈບໍ່ຮອດທ້ອງໂລດພີ່ນ້ອງ ຫັນໃຈບໍ່ຮອດທ້ອງ. ເຊເລັນສກີຕຽມມອບຂອງຂວັນ ຢ້ານຄວາມຈິງແມ່ນ. ເຊເລັນສກີຕຽມມອບຂອງຂວັນໃຫ້ບັກປູຕິນ. ບັກທອງລຸນ ມຶງໄປຊ່ອຍໄວໆ ເອົາທະຫານໄປໄວໆ ກູຟ້າວຢາກເຫັນສູຕາຍຫ່າຢູ່ນີ້ ໃນທົ່ງນາຢູເຄຣນຫັ້ນນະ ຍາມໜາວນີ້ ໄປໄວໆ ສູເອົາທະຫານສູໄປໄວໆເດີ ໂຄດແມ່ສູ ໃຫ້ສູໄປຕາຍໄວໆ ຕາຍຫ່າຕາຍໂຫງໄວໆ. ບັກໃດຢາກເປັນປະຕິວັດຫັ້ນນະ ໃຫ້ສູໄປ ຊິເປັນລູກຫຼານກູ ຊິເປັນໃຜກູກໍບໍ່ເສຍດາຍ ໄປໂລດ. ຄັນບອກແລ້ວບໍ່ຟັງ ສູໄປໂລດ ສູໄປໂລດ. ຂອງຂວັນທີ່ເຊເລັນສກີຊິມອບໃຫ້ນັ້ນ ເຂົາຫາກັບເອົາມາສົ່ງ ມາສົ່ງ ມາເດລິເວີຣີ ມື້ວານນີ້ ເຊເລັນສກີກໍຊິມອບໄປໂລດ. ຍັງຫາມື້ຊິມອບໄປ ມື້ໃດມັນຊິເໝາະ ມື້ໃດມັນຊິງາມ ມື້ໃດມັນຊິຈົບ. ຮູ້ຈັກບໍ່ຂອງຂວັນ? ນອກຈາກທັງໝົດໂດຣນຕ່າງໆແລ້ວນະ ອັນນີ້ແມ່ນລູກຟລາມິງໂກ 400 ລູກພີ່ນ້ອງ 400 ລູກ ຜະລິດອອກມາລູກລະໂຕນກັບ 300 ກິໂລ ໂຕນໜຶ່ງກັບ 300 ກິໂລຢ່າງໜ້ອຍ ຍິງໄປເຖິງ 2,000 ກິໂລແມັດ ເຖິງ 1,000 ກິໂລແມັດ. ແຕ່ເຊເລັນສກີບອກແລ້ວ ຈະບໍ່ຍິງໄປໃສ ຈະຍິງເຂົ້າມອສກູບ່ອນດຽວເປັນລາງວັນໃຫຍ່. ເຊເລັນສກີຊິຍອມແພ້ແລ້ວລຸງ? ບໍ່ມີທາງ ບໍ່ມີທາງ. ເປັນເຊີງເປັນເກມທີ່ແລ່ນຕາມໂຕນ້ຳຖ້ຳຊື່ໆ ບໍ່ຍອມ. ເຢຍລະມັນກໍບໍ່ຍອມ, ຝຣັ່ງກໍບໍ່ຍອມ, ອັງກິດກໍບໍ່ຍອມ, ຕຽມໃຫ້ເບິດຂອງຂວັນທັງເງິນທັງປະເທດຫຼາຍປະເທດ. ນີ້ແຫຼະ. ດັ່ງນັ້ນພີ່ນ້ອງ 400 ລູກ ພວກທ່ານຄິດວ່າແນວໃດ? ລູກລະໂຕນປາຍ ຕົກລົງໃສ່ມອສກູໂຕະລູກລະໂຕນໃດ໋. ຕອນນີ້ເຂົາບໍ່ທັນຍິງໃສ່ມອສກູຈັກລູກໃດ໋. ເຂົາຍິງໃສ່ສາງນ້ຳມັນ, ເຂົາຍິງໃສ່ບ່ອນຜະລິດອາວຸດ, ເຂົາບໍ່ທັນຍິງໃສ່ເຮືອນຄົນ, ເຂົາບໍ່ທັນຍິງໃສ່ສູນກາງຂອງມັນ. 400 ລູກນັ້ນ ເຊເລັນສກີບອກຊິເອົາລົງມອສກູ. ກໍບອກບັກທອງລຸນໄປແຈກເຂົ້າພ້ອມ. ໄປແຈກເຂົ້າ ແລ້ວປີໃໝ່ແລ້ວ ມຶງໄປແຈກເຂົ້າໂລດ. ຕາຍແລ້ວ ທາງການເມືອງກໍໄດ້ ຫົວໃຈວາຍຕາຍແລ້ວ ບັກທອງລຸນນະ. ມັນເປັນແບບນັ້ນແຫຼະ. ພີ່ນ້ອງຄິດເບິ່ງ ຣັດເຊຍຍິງໃສ່ເຮືອນປະຊາຊົນ, ຢູເຄຣນບໍ່ໄດ້ຕອບຍິງໃສ່ເຮືອນປະຊາຊົນໃດ໋, ບໍ່ຕອບ, ຍິງໃສ່ເຮືອ, ຍິງໃສ່ສາງອາວຸດ, ຍິງໃສ່ທ່າກຳປັ່ນ, ທຳລາຍເຮືອນ້ຳມັນ, ທຳລາຍສາງນ້ຳມັນ, ທຳລາຍສາງອາວຸດ, ທຳລາຍໂຮງງານລົດຖັງ, ທຳລາຍໂຮງງານອາວຸດ. ນີ້ ເອົາລະ ມີແຕ່ຈັບທ້ອງຖິ່ນວ່າຊັ້ນ. ທ້ອງຖິ່ນກໍບໍ່ຍາກ, ກອງຫຼອນໃດເຮັດແຮງກໍເອົາກອງຫຼອນນັ້ນແຫຼະ. ເຮືອນກອງຫຼອນນັ້ນແຫຼະ. ຈັບປະຊາຊົນໄປມາທາງນີ້ໄຟໄໝ້ແລ້ວ, ຈັບທາງນັ້ນໄປ ຈັບທາງນີ້ໄຟໄໝ້ແລ້ວ. ມຶງຊິເຮັດຈັ່ງໃດ? ໃຫ້ມັນຈັບເບິດບ້ານນະ, ໄທບ້ານຂ້າກັນເອງນັ້ນ ເອົາໂລດ. ຈັບທາງນີ້ທາງນັ້ນໄຟໄໝ້ຫຍັງວະ? ເອົາໃຊ່ໄໝ? ຈັກໜ້ອຍເຮືອນນາຍບ້ານກໍໄໝ້, ເຮືອນກອງຫຼອນກໍໄໝ້, ມັນຊິຈັບຫຼາຍປານໃດ? ນາຍບ້ານກໍຈັບບໍ? ນາຍບ້ານນັ້ນແມ່ນຜູ້ໃດພາມາຈັບ? ມັນຊິໄໝ້ກັນເບິດບ້ານຫັ້ນແຫຼ້ວ. ຈັກໜ້ອຍເຮືອນຕາແສງກໍໄໝ້ ເພາະວ່າມັນຊິເກີດເສິກແລ້ວເດ້. ຫຼັງຈາກນັ້ນພວກນີ້ແຫຼະຊິຂຶ້ນຂຽງນັ້ນ. ອົດເອົາໄວ້ ປະຊາຊົນອົດເອົາໄວ້ນະ. ຟັງຢູເຄຣນກ່ອນ ມື້ນີ້ນະ ຟັງຢູເຄຣນກ່ອນ ດຽວຊິມາຟັງທາງນີ້. 400 ລູກ ພວກພີ່ນ້ອງຄິດເບິ່ງດູ 400 ລູກ. ມື້ນີ້ມອບ 400 ລູກ ແຕ່ນີ້ໄປຫາທ້າຍເດືອນນີ້ນະ ອາດຈະມອບອີກ ເພາະວ່າຢູເຄຣນບອກວ່າຈະຜະລິດມື້ໜຶ່ງ 30 ລູກ 30 ລູກ ໃຫ້ໄດ້ມື້ໜຶ່ງ 30 ລູກ. ແຕ່ນີ້ໄປຫາທ້າຍເດືອນມັນຊິໄດ້ຈັກລູກ? ຍິງບໍ່ອັ້ນ ບໍ່ຕ້ອງງໍ້ອາເມລິກາອີກ ເລື່ອງລູກປືນນີ້ນະ. ຜະລິດເອົາເອງ ສ້າງເອົາເອງ ນີ້ ວັດຖຸດິບກໍເອົາໃນປະເທດເອງ ເພາະວ່າຢູ່ໃນປະເທດຢູເຄຣນມີວັດຖຸດິບ ເຊື້ອເພີງເອົາໃນປະເທດເຂົາເອງ ເຫັນບໍ່ລະ? ອັນນັ້ນແຫຼະ ເຖິງຄາວມັນຊິລົ້ມແລ້ວກໍເປັນແບບນັ້ນແຫຼະ. ຜູ້ໃດເວົ້າຫຍັງກໍຈັບ ມັນເຖິງຄາວຊິລົ້ມ ພວກເຈົ້າເອີຍ. ມັນຢ້ານແຮງນະ ມັນເພາະວ່າຣັດເຊຍມັນຊິຕາຍແລ້ວ ມັນສົ່ງທະຫານໄປຊ່ອຍຣັດເຊຍ. ບັກໂປຕີນວ່າ ຂ້ອຍຂໍທະຫານໃຫ້ມັນໄດ້ 700,000 ຄົນວ່າຊັ້ນ ແຕ່ລະປະເທດຕ້ອງເອົາໄປໃຫ້ ລວມທັງບັກທອງລຸນ. ທະຫານບັກທອງລຸນສົ່ງໄປໄວໆ ມັນຍັງໜາວຢູ່ດຽວນີ້ ໄປໄວໆ ໃຫ້ມັນໄດ້ ໃຫ້ພໍ່ແມ່ມັນຢູ່ໃນປະເທດໄດ້ຮ້ອງໄຫ້. ຄັນຜູ້ໃດບໍ່ຢາກໄປບໍ່ຍາກ ມີວິທີ. ມັນມີວິທີ ໄປເປັນທະຫານແລ້ວກໍຈັດການ ລົດຂອງມັນ ນ້ຳມັນຂອງມັນ ເກືອຫາຍລົງ ນ້ຳຕານຫາຍລົງ. ລູກຫຼານເອີຍ ບໍ່ຍາກ ລົດຖັງມັນຫັ້ນນະ ເອົານ້ຳຕານຫາຍລົງເດີ ຖອກນ້ຳຕານລົງເຄິ່ງ ຈັກສອງບ່ວງ ຕາຍເລີຍ ແປງບໍ່ໄດ້. ຖອກນ້ຳຕານລົງ ປະສົມໃສ່ນ້ຳມັນ ຖອກລົງ. ຍົນມັນຄືກັນ ຍົນມັນກໍຕາມ ເອົານ້ຳຕານຫາຍລົງແລ້ວ ຕາຍເບິດ ໄປບໍ່ໄດ້. ມີເທົ່ານັ້ນແຫຼະ ເຮົາຊິສູ້ໄດ້ນະ ຊອບທຳທີ່ສຸດ ບໍ່ຢາກໄປຕາຍສົງຄາມ. ມັນຊິເຮັດຫຍັງກໍຢ່ານະ ພີ່ນ້ອງ ບໍ່ໄດ້ສົນໃຈມັນເດີ ບໍ່ໃຫ້ຄວາມສຳຄັນມັນເລີຍ. ມັນຊິຈັບເບິດປະເທດໃຫ້ມັນຈັບ ເພາະວ່າເຖິງເວລາແລ້ວ ພີ່ນ້ອງເດີ. ແລ້ວບາດນີ້ ເລື່ອງຂອງມັນນະ ສຳລັບຣັດເຊຍນີ້ນະ ດຽວ ບໍ່ດຽວເດີ ໄປບອກກ່ອນ. ສຽງແມ່ຕູ້ແຊດເຂົ້າມານະ ເພິ່ນເວົ້າສາຍກັບລູກກັບຫຼານ ແລະ ສຽງເພິ່ນແຊດເຂົ້າມາ. ດັ່ງນັ້ນພີ່ນ້ອງ 400 ລູກນີ້ນະ ພີ່ນ້ອງຖ້າເບິ່ງເດີ ວ່າຄົນຣັດເຊຍດຽວນີ້ ທະຫານ ນາຍພົນ ນາຍພັນກໍອອກມາຕໍ່ຕ້ານສົງຄາມແລ້ວ ປະຊາຊົນກໍມາຟ້ອງລັດຖະບານແລ້ວ. ຄັນໂຕນັ້ນລົ້ມລົງໄປ ຣັດເຊຍລົ້ມສະຫຼາຍລົງໄປ ລາວແດງນີ້ນະ ສະບາຍດີຊົມພູ ລາວແດງລົ້ມເອງ ຕາຍເອງພີ່ນ້ອງ. ເຂົາຮ້ອງວ່າ ມັນຂອດຂ້ຽວຕອນໃກ້ຊິຈົບ ໃກ້ຊິຈົບເທົ່າໃດແຮ່ງຂອດຂ້ຽວ ເໝືອນດັ່ງລູກຊິເກີດອອກຈາກທ້ອງນີ້ ມັນເຈັບ ມັນປວດ ມັນຫົນ ມັນຫວຍ ມັນຫົນ ມັນຫວຍ. ດັ່ງນັ້ນພີ່ນ້ອງ ໃຫ້ພີ່ນ້ອງຄິດເອົາໂລດ ໃນຕອນນີ້ນະ ວ່າສາເຫດມັນມາຈາກຣັດເຊຍຢູ່ທາງຫຼັງ, ຈີນຢູ່ທາງຫຼັງ, ເລື່ອງຄວາມວຸ່ນວາຍໃນໂລກນີ້. ດັ່ງນັ້ນ ເຂົາກຳລັງກະຕຽມ ໃນຢູໂຣບ ຄືຊິແມ່ນອາເມລິການັ້ນແຫຼະ ປ່ອຍ, ແຕ່ວ່າ ຫາກແຕ່ວ່າອາເມລິກາບໍ່ໄດ້ຖອນອອກໃດ໋ ເປັນເກມກໍບໍ່ຈັກ, ເຮົາກໍຖ້າເບິ່ງເດີ ເປັນເກມເດ້. ເຮົາເບິ່ງເດີ ມັນເປັນເກມກໍບໍ່ຈັກ. ຣັດເຊຍຄິດວ່າອາເມລິກາຊິຖອນອອກຈາກນາໂຕ, ແຕ່ບາດວ່າຕຽມທະຫານໄປ ອາເມລິກາກໍບໍ່ໄດ້ໜີເດ້ ຍັງໄປຢູ່ເດ້. ເຫັນບໍ່? ຄຳສັ່ງກໍຍັງປະຕິບັດຢູ່ເດ້. ອາດຈະເປັນເກມເພື່ອຫຼອກຣັດເຊຍກໍເປັນໄດ້. ດັ່ງນັ້ນ ໃນເມື່ອວ່າລູກຟລາມິງໂກຮອດ 400 ລູກ ທີ່ວ່າບໍລິສັດມອບໃຫ້ມື້ວານນີ້ ມອບໃຫ້ຢູເຄຣນນັ້ນ ເຂົາຕຽມຊິໃຫ້ຂອງຂວັນແລ້ວ. ຂ້າພະເຈົ້າກໍດີໃຈວ່າເຂົາຜະລິດທັນ. ແຕ່ກ່ອນເຂົາຜະລິດໄດ້ເດືອນລະລູກ, ແຕ່ເຂົາບອກວ່າເຂົາຊິເລັ່ງເດືອນໜຶ່ງ 30 ລູກ ແລະ ເຂົາຊິເລັ່ງໃຫ້ມື້ໜຶ່ງ 30 ລູກ. ຄວາມຈຳເປັນຂອງເຂົາ ເພື່ອຈະບໍ່ໄດ້ເພິ່ງພາອາເມລິກາຢ່າງດຽວ, ເພື່ອຈະບໍ່ໄດ້ອາໄສຕ້ອງຕົກລົງ ຕ້ອງອະນຸຍາດຈາກອາເມລິກາກ່ອນຈະຍິງໄດ້. ສຳລັບລູກຟລາມິງໂກນີ້ຍິງໄປບໍ່ໄດ້ອະນຸຍາດຈາກໃຜ. ຜູ້ບັນຊາການທະຫານສັ່ງຍິງໂລດ, ເພາະວ່າເຊເລັນສກີມອບອຳນາດດ້ານການທະຫານໃຫ້ນາຍພົນເຊຍກສກີແລ້ວ. ນາຍພົນເຊຍກສກີບອກວ່າ ບໍ່ມີຄຳວ່າມອບດິນແດນຄືນໃຫ້ຣັດເຊຍ, ບໍ່ມີ. ຣັດເຊຍກໍເອົາທຸງມາປັກໃສ່ຢູ່ໃນໂປກອບ, ລັກເຂົ້າມາປັກໃສ່, ເຂົາຈັບໄດ້, ເຂົາຍິງຕາຍ. ຫຼັງຈາກປັກທຸງແລ້ວ ແລ່ນໄປບໍ່ພໍເທົ່າໃດ ເຂົາກໍຍິງຕາຍ. ແຕ່ເຮັດວິດີໂອສົ່ງອອກມາເພື່ອວ່າຍຶດໄດ້. ຣັດເຊຍໃຊ້ເກມແບບນີ້. ໃນເມື່ອເປັນແບບນີ້ແລ້ວ ພີ່ນ້ອງ, ເລື່ອງທັງໝົດ ພີ່ນ້ອງຄິດເບິ່ງວ່າ ຢູເຄຣນມັນຊິຍອມບໍ່? ເຂົາຊິຍອມເຈົ້າບໍ່? ມັນຊິເບິດແລ້ວ, ຂ້າພະເຈົ້າວ່າເບິດແລ້ວ. ເພາະວ່າທຸກມື້ທຸກຄືນ ເຫັນບໍ່? ຍົນກະຕົກ, ສະໜາມບິນກະໄໝ້, ໂລງໄຟຟ້າກະດັບ, ສະໜາມບິນກະປິດ. ບໍ່ມີບ່ອນໃດທີ່ວ່າຢູເຄຣນຍິງບໍ່ຮອດ. ແມ້ແຕ່ບ້ານບັກກາດີຣອບ ເຊເຊເນຍ ເຂົາກໍເອົາໂດຣນຈັດການຍິງໃຫ້ເບິ່ງແລ້ວ. ຕຶກ 14 ຊັ້ນ ເຂົາກໍຍິງໃຫ້ເບິ່ງແລ້ວ. ເຫັນບໍ່? ທຳລາຍໄດ້ເບິດ. ແຕ່ວ່າຢູເຄຣນເປັນຫຍັງບໍ່ເອົາແປະໃດແປະນັ້ນ? ເປັນຫຍັງວ່າເຂົາຍິງໃສ່ເຮືອນ ຕ້ອງຍິງໃສ່ເຮືອນຄືນ? ຢູເຄຣນເຂົາມີການເມືອງ. ນັກໂທດຄືກັນ, ຣັດເຊຍຈັບໄປໄດ້ລະຂ້າ, ແຕ່ຢູເຄຣນຈັບມາໄດ້ເອົາອາຫານໃຫ້ກິນລ້ຽງ, ເອົາໄປໃຫ້ສະພາກາແດງກວດສອບ. ຢູເຄຣນຈັບມາໄດ້ເດ້, ແຕ່ຣັດເຊຍຈັບໄປໄດ້ນີ້ ບາງເທື່ອຂ້າກ່ອນ, ບາງເທື່ອບໍ່ໄດ້ຮອດບ່ອນຊ້ຳ. ດັ່ງນັ້ນ ທະຫານຣັດເຊຍນີ້ໜ້າມອມແມມ, ຈັກໂຕດຳຈັກມຸມມອງ, ເພາະວ່າເຂົ້າບໍ່ໄດ້ກິນ, ໂສ້ງເສື້ອກໍມີໂຕດຽວ, ນ້ຳກໍບໍ່ໄດ້ອາບ. ເຈົ້ານາຍບັງຄັບໃຫ້ລົບ, ບັງຄັບໃຫ້ຂຶ້ນໄປເປັນເນື້ອບົດ. ເບິ່ງແມ້ທະຫານຣັດເຊຍທີ່ເຂົາຈັບໄດ້ນັ້ນນະ, ລີ້ຢູ່ໃນຂຸມເປັນທິດກໍມີ, ເຂົ້າບໍ່ໄດ້ກິນນະ. ທັງເຫຼືອງ ທັງອັນນັ້ນ ທັງດຳ ທັງມືກະເປື້ອນ, ແປວ່າສາເຫາະນະ. ແຕ່ທະຫານຢູເຄຣນນີ້ ເຂົາບໍ່ໄດ້ເປັນແບບນັ້ນເດ້. ເຖິງວ່າຊິສະພາບອາກາດຍາກປານໃດກໍຕາມ, ເຂົາປ່ຽນກັນ. ທຸກທິດເຂົາຈະມີການປ່ຽນກັນ. ເຫັນບໍ່ລະ? ເຂົານ້ອຍ ແຕ່ເຂົາລົບ, ເຂົາມີວິທີລົບ, ເຂົາມີວິທີຕໍ່ຕ້ານໄວ້. ດັ່ງນັ້ນ ຂ້າພະເຈົ້າບອກວ່າ ເຢຍລະມັນບໍ່ຖອຍ, ອັງກິດບໍ່ຖອຍ, ຝຣັ່ງເສດບໍ່ຖອຍ, ອົດສະຕຣາເລຍບໍ່ຖອຍ, ທຸກໃນຢູໂຣບນັ້ນເຂົາພ້ອມໃຈກັນ. ແຕ່ວ່າເປັນຫຍັງເຂົາຈັ່ງເຮັດຕາມຂັ້ນຕາມຕອນ? ເພາະວ່າເຂົາເອົາໃຈປະຊາຊົນ, ລັດຖະບານປະຊາທິປະໄຕເຂົາເອົາໃຈປະຊາ